ໂລ ສະບາຍດີ. ນີ້ແມ່ນທ່ານໝໍບໍ່? ອາການຂອງນ້ອງເປັນແນວໃດ? ນ້ອງບໍ່ຮູ້ ແຕ່ວ່ານ້ອງຮູ້ສຶກວ່າເປັນໄອ ແລ້ວກໍສຸຂະພາບເມື່ອຍຫຼາຍ. ທ່ານໝໍຊ່ວຍກວດເບິ່ງດູ. ຕາມທີ່ທ່ານໝໍກວດນີ້ ນ້ອງເປັນໄຂ້ເນາະ, ເປັນໄຂ້ນີ້ອາດຈະເກີດຈາກການກິນຢູ່ຂອງນ້ອງບໍ່ສະອາດ. ຕາມທີ່ທ່ານໝໍເຫັນນີ້ ນ້ອງລ້ຽງເປັດລ້ຽງໄກ່ຫຼາຍເນາະ ແລ້ວກະລ້ຽງນົກ. ບາງເທື່ອນ້ອງເອົາອາຫານໃຫ້ເປັດໃຫ້ໄກ່ໃຫ້ນົກກິນນັ້ນ ນ້ອງບໍ່ລ້າງມືກິນເຂົ້າ ອາດຈະເຮັດໃຫ້ນ້ອງຫັ້ນຕິດພະຍາດຈາກນັ້ນມາເນາະ. ສະນັ້ນ ກ່ອນກິນເຂົ້າທຸກຄັ້ງ ນ້ອງຕ້ອງລ້າງມືໃຫ້ສະອາດ. ດຽວທ່ານໝໍຈະວາງຢາໃຫ້ເດີ. ຂອບໃຈຫຼາຍໆເດີທ່ານໝໍ. ບໍ່ເປັນຫຍັງ. ເອົາ ກັບຄືນໄປຢູ່ປ່າເດີ ໄປ.